ທັກທາຍສະບາຍດີເນາະ ໝູ່ເພື່ອນ ແລ້ວກະ FC ທາງຝັ່ງໄທ. ມື້ນີ້ກະຊິອອກມາເດີນຂຶ້ນພູເນາະ ອອກໄປເບິ່ງງົວ ແລ້ວກໍຊອກຫາເຫັດເນາະ. ອາກາດດີຫຼາຍເນາະ ຕອນເຊົ້າໃນມື້ນີ້. ທາງຟາກພຸ້ນເປັນທາງຝັ່ງແມ່ນ້ຳຂອງເນາະ. ອັນນີ້ກໍເປັນແມ່ນ້ຳຂອງຊ່ວງໜ້າຝົນ. ໜ້າຝົນນີ້ນ້ຳຂອງມັນຂຶ້ນເນາະ ຂຸ້ນໜ້ອຍໜຶ່ງ ເພາະວ່າຝົນມັນຕົກຫຼາຍເນາະ. ມັນກໍຊິໄຫຼລົງທາງແມ່ນ້ຳຂອງນີ້ ນ້ຳຫ້ວຍ ນ້ຳຫ້ວຍນ້ອຍຕ່າງໆເນາະ ມັນໄຫຼລົງ ແລ້ວກໍເຮັດໃຫ້ນ້ຳຂອງມັນຂຸ້ນ. ທົ່ງນາ ແລ້ວກໍເຂົ້າກ້າເຂົາເຈົ້າກໍຂຽວງາມເນາະ ຍັງບໍ່ໄດ້ຄຸເທື່ອເນາະ. ແຖວບ້ານນີ້ກໍຍັງສອງສາມເຈົ້າ ຫ້າຫົກເຈົ້າຢູ່ເນາະ ຖ້ານັບອີກທາງຕິດບ້ານອີກເນາະ ກໍຍັງຫຼາຍຄົນ. ມື້ນີ້ກໍໄປກັບນ້ອງໝາເນາະ ໄປຂຶ້ນພູເນາະ ແລ້ວກໍຊິໄປເບິ່ງງົວ. ອັນນີ້ກໍກຳລັງຍ່າງຂຶ້ນພູເນາະ. ພູໂຕນີ້ມັນກໍຊິຍາວໜ້ອຍໜຶ່ງເນາະ ເມື່ອຍແດ່ ກໍຢາກໃຫ້ທຸກຄົນໄດ້ເບິ່ງແດ່ເນາະ ວ່າບັນຍາກາດງາມຫຼາຍເນາະ. ກໍຝາກກົດຕິດຕາມແດ່ເດີ ກົດໄລກົດແຊກ່ອນຈະເຂົ້າມາເບິ່ງຄລິບນີ້ເນາະ. ມາຮອດສັນພູແລ້ວເນາະ ເມື່ອຍ ນ້ອງໝາກໍນັ່ງພັກເມື່ອຍເນາະ ເຮົາກໍຢືນພັກຜ່ອນ ເມື່ອຍນັ່ງພັກຜ່ອນເນາະ. ກໍຖ່າຍລົງມາກໍຈະເຫັນເປັນບ້ານຂອງຫ້ວຍທອງເຮົາເລີຍເນາະ. ບັນຍາກາດທາງພຸ້ນກໍຈະເປັນທາງບ້ານດ່ານເນາະ ຂຶ້ນໄປກໍຈະເປັນຫ້ວຍຊາຍເລີຍເນາະ. ອັນນີ້ກໍກຳລັງຄຸເນາະ ຢູ່ນາຕິດບ້ານເນາະ ກຳລັງຄຸ ກຳລັງໄຖຄຸໃນມື້ນີ້ເນາະ. ແຕ່ເຮົາກໍຊິໄປເບິ່ງງົວຄົນດຽວເນາະ ເພາະວ່າເຮົາບໍ່ໄດ້ຮູ້ວ່າມີໃຜໄປແດ່ເນາະ. ໄປຮັບຊົມບັນຍາກາດນຳກັນເລີຍເນາະ ວ່າມື້ນີ້ຊິພົບຫຼືບໍ່ພົບເນາະງົວ ແລ້ວກໍເບິ່ງວ່າຊິໄດ້ເຫັດຫຼາຍຫຼືບໍ່ເນາະ. ເມື່ອຍຫຼາຍເນາະ ມື້ນີ້ຢາກເຢັນໜ້ອຍໜຶ່ງເນາະ ເພາະວ່າມັນບໍ່ມີແດດຫຼາຍເນາະ. ຮັບຊົມວ່າພູເຂົາແຖວບ້ານເຮົາມັນຈະເປັນພູແບບນີ້ເລີຍເນາະ ວ່າມັນບໍ່ໄດ້ມີທົ່ງຖຽງເລີຍ. ຢູ່ແຖວພາກເໜືອນີ້ມັນຊິເປັນພູໃຫຍ່ພູຍາວແບບນີ້ເລີຍເນາະ. ທົ່ງຖຽງນີ້ມີໜ້ອຍເນາະ ທົ່ງຖຽງນີ້ເກືອບບໍ່ມີເລີຍ. ມັນຈະມີແຕ່ແບບແຄມແມ່ນ້ຳ ຫຼືວ່າລຽບຕາມແຄມຂອງນີ້ ມັນຈະມີທົ່ງຖຽງໜ້ອຍໜຶ່ງ ກໍຕັ້ງບ້ານຕັ້ງທີ່ຢູ່ເນາະ ທີ່ປະຊາຊົນເຮົາອາໄສຢູ່ເນາະ. ເຮົາກໍຊິເບິ່ງວ່າ ສວນຢາງເຂົາເຈົ້າກໍເລີ່ມປູກເນາະ ຕັດຫຍ້າປູກແລ້ວລຽບຮ້ອຍເນາະ. ສວນຢາງກໍງາມເນາະ ສ່ວນພູກໍຂຽວງາມເນາະ. ຊ່ວງນີ້ເປັນຊ່ວງໜ້າຝົນ ກໍເຮັດໃຫ້ຕົ້ນໄມ້ຂຽວສະອອນງາມຕາເນາະ. ທິວທັດກໍໂຄດງາມເລີຍເນາະ ມັນບໍ່ມີແດດອີກເນາະ. ຖ້າມີທ້ອງຟ້າສີຂຽວແບບມີເມກ ກໍຄືຊິຂຽວງາມສະອອນຕາເນາະ. ເຮົາກໍນັ່ງພັກຜ່ອນໄປແດ່ເນາະ ກໍຖ່າຍວິວຮັບລົມໄປນຳເນາະ ເຮັດໃຫ້ຫາຍເມື່ອຍ ຫາຍເມື່ອຍແລ້ວກໍຄ່ອຍເດີນທາງຕໍ່ເນາະ ຄ່ອຍຂຶ້ນພູອີກຕໍ່ເນາະ. ຍັງອີກໄກເນາະ ຍັງບໍ່ຮອດບ່ອນງົວຢູ່ເທື່ອເນາະ ເພາະວ່າເຮົາປ່ອຍໄວ້ໃນພູເນາະ ເຮົາບໍ່ໄດ້ປ່ອຍຕາມບ້ານ ເພາະວ່າຊ່ວງນີ້ເຮັດໄຮ່ເຮັດນາເນາະ ກໍຕ້ອງຂັງງົວໄວ້ເປັນບ່ອນເປັນທີ່ເນາະ. ອັນນີ້ກໍເຮົາກໍຊິເດີນໄປແລ້ວເນາະ ຊິໄປເບິ່ງງົວຢູ່ເທິງພຸ້ນແລ້ວເນາະ. ເຮົາກໍຈະໄວ້ສ່ຳນີ້ແຫຼະເນາະ ເຮົາຍ່າງໄປກ່ອນເນາະ ວ່າຊິໄດ້ເຫັນງົວຫຼືບໍ່ເນາະ. ເຮົາກໍຈະເບິ່ງ ຕອນນີ້ຮອດບ່ອນເບິ່ງງົວແລ້ວນີ້ ກໍຈະເຫັນຢູ່ເນາະ ວ່າເຮົາໄປຕັດຫຍ້າໃຫ້ງົວໄດ້ກິນເນາະ. ກັບມາຮອດບ້ານແລ້ວ ມື້ນີ້ໄດ້ເຫັດໜ້ອຍໜຶ່ງເນາະ ຫາຍເມື່ອຍແລ້ວ ອາບນ້ຳພັກຜ່ອນເນາະ. ຂອບໃຈທຸກຄົນທີ່ເຂົ້າມາກົດໄລກົດແຊເນາະ ກົດຕິດຕາມ ຂອບໃຈທີ່ເປັນກຳລັງໃຈໃຫ້ກັນ ສູ້ໆ.